ສະບາຍດີທ່ານຜູ້ຊົມເນາະ. ໂອ້ ພີ່ນ້ອງເອີຍ ບ່າວຄຳນ້ອຍເພິ່ນລົງມາເອົານ້ຳແລ້ວພີ່ນ້ອງເອີຍ. ໂອ້ ອົດທົນເດີ ບ່າວຄຳນ້ອຍເອີຍ. ຢູ່ເທິງອີ່ແມ່ເອົາເຂົ້າໄປສົ່ງແລ້ວເດີ ເພາະບ່າວບຸນນຳໄດ້ແຕ່ງໃຫ້ແມ່ເຖົ້າເພິ່ນ ໃຫ້ບ່າວສົ່ງກັບອັນແມ່ເຖົ້າມີເນາະ ເອົາເຂົ້າຂຶ້ນໄປສົ່ງ. ເອົາໄຂ່ໄປກິນເດີ ເອົາໄຂ່ໄປກິນເດີ. ໄຂ່ໄກ່. ໄອ້ເຟືອງ ມາແຕ່ ອັນແຕ່ລະຄົນເອົາ ມາເອົາໄຂ່ໄວ້ ມາເອົາໄຂ່. ເອົາໄຂ່ໄກ່. ໂອ້ ໄອ້ຄູນລ້າງຖ້ວຍກ່ອນເດີ. ໂອ້ ມັນແທ້ ໄອ້ຄູນເຮົານີ້. ໂທ້ ເອົາໄຂ່ໄກ່ເນາະ ເພາະວ່າໄອ້ກີແກ້ວເພິ່ນມາຝາກມື້ວານນີ້ພີ່ນ້ອງເອີຍ. ນີ້ ໂອ້ ເຫັນອາກະດຸດອຽກເນາະ. ໂອ້ ຊ່າງລ້າງຖ້ວຍ ໄອ້ຄູນຂ້ອຍນີ້ນະ. ໂອ້ ຄັກໆ. ແມ່ນເຮົາກໍດຶງນ້ຳຂຶ້ນໄປເທິງພຸ້ນ ຖ້າເຂົາເທແລ້ວກ່ອນເນາະ. ເທກ່ອນ. ເທແລ້ວກ່ອນ ເທແລ້ວກໍດຶງນ້ຳ. ເຂົາຍັງບໍ່ໄດ້ເທບ່ອນເຮົາລ້າງຖ້ວຍນະ ໄອ້ດຶງນ້ຳຂຶ້ນໄປປະຢູ່ເທິງເລີຍ. ແລ້ວກໍເປີດໃສ່ເລີຍນະ ເຫັນໄດ້ເນາະ. ໄປເອົາໄຂ່ໄກ່ເອົາໄວ້ກິນ. ອັນບ່ອນໄອ້ຄູນນີ້ ຟືນດັງໄຟໄດ້ແລ້ວບໍ່? ໄດ້ແລ້ວ. ໂອ້ ໄດ້ແລ້ວ ເອົາໄຂ່ໄປໄວ້ຂຶ້ນຄົວເລີຍເດີ. ເອົາໄວ້ຕົ້ມກິນ ແລ້ວກໍມາລ້າງ. ມາ ແກ້ມ ເອົາມາ ອັນເຮືອນຄົວແຕ່ລະຄົນນີ້ແລ້ວໝົດແລ້ວຕິ? ແລ້ວໝົດແລ້ວ. ໂອ້ ເບິ່ງ ຊິໄດ້ຊອກຊື້. ດຽວນີ້ຫັ້ນມີໄອ້ກີແກ້ວເພິ່ນ ອັນນັ້ນແລ້ວ ໄດ້ໝໍ້ ໄດ້ຫຍັງ ໝໍ້ໜຶ້ງ. ໄອ້ຄຳນ້ອຍ ລົງມາເອົາໄຂ່ຕື່ມເດີ. ເບິ່ງໜ້າ ເບິ່ງອັນຫ້ອງຄົວ. ດູ ເປັນຈັ່ງໃດ ເຮືອນຄົວເພິ່ນນີ້ ຂ້ອຍໜຸ່ມໂສດເຮົານີ້. ອໍ ໂທ້ ອັນນີ້ໄອ້ ອັນນີ້ກໍໄອ້ນູນກັບໄອ້ເຟືອງເຮັດກະຊິດີຢູ່ຫວານີ້. ກໍປະມານນີ້ແຫຼະເນາະ. ປະມານນີ້ແຫຼະ. ຄ່ອຍດັງເອົາ. ນັ້ນແຫຼະ ກໍບ່ອນນັ້ນກໍເຮັດຮ້ານໃສ່ຖ້ວຍໃສ່ບ່ວງ. ທາງນີ້ແຫຼະກໍແມ່ນອອກໄປລ້າງຖ້ວຍພີ່ນ້ອງເອີຍເນາະ. ນີ້ ອອກໄປລ້າງຖ້ວຍ. ຍັງໄຂບໍ່ໄດ້. ນີ້ ເອົາ ຍັງມີອັນເຊືອກນີ້ຊັ້ນນະ ເຊືອກນີ້ເຮັດຫຍັງ? ດຶງເຂົ້າ. ນີ້ ລັອກນີ້ ໂອເຄ. ຄັກລະ. ອັນນີ້ຂອງໄອ້ຄູນ ໄອ້ນູນເນາະ. ໄປ ບັດນີ້ໄປເອົາໄຂ່ມາ ອາບນ້ຳກ່ອນ. ເອົາ ອັນນີ້ມັນເຮືອນໄອ້ຄູນ. ໂອ້ ດັງໄຟໄດ້ແລ້ວເດ້ພີ່ນ້ອງ. ໂອ້ ໂທ້ ລຽບຮ້ອຍ ໄອ້ຄູນເຮົານີ້ ຫັ້ນນະ ດັງໄຟລຽບຮ້ອຍ. ໂອ້ ພີ່ນ້ອງເອີຍ ເບິ່ງ ບາດນັ້ນຊິເຮັດໝົດໃໝ່ ຊິເອົາດິນຈີ່ມາກໍ່ໃຫ້. ອັນນີ້ເຮັດຊົ່ວຄາວກ່ອນ. ເອົາດິນຈີ່ມາໃສ່ ກໍ່ໃສ່ດີໆ. ນີ້ ໄອ້ຄູນເຮົາ ບາດນັ້ນເຮັດຮ້ານໃສ່ເນາະ ໄອ້ຄູນເນາະ. ເຮັດຮ້ານ. ປາດ ສະລິບກະປ໋ອງບັກຫຼາຍ ໃນຮ້ານ. ຕາມມາລູກໄກ່. ຄັນບໍ່ເຮັດຮ້ານເຮົາກໍເອົາອັນແບບຕູ້ນະເນາະ ຕູ້ໃສ່ເຄື່ອງ. ນີ້ ຊັ້ນ ເມື່ອວານເຮົາໄປເຫັນແນວນັ້ນແຫຼະ ເຫັນແນວນັ້ນ ເມື່ອວານເຮົາໄປເນາະ ສາວນ້ອງເຮົາໄປ ເຫັນແມງວັນຕອມອັນໝໍ້ເຈີເຂົ້າຄຸນຂີ້ແລ້ວບິນກຸນໆ. ໄປເອົາ ໄປຊ່ວຍຄົນທຸກຄົນຍາກແລ້ວເຫັນພີ່ນ້ອງເອີຍເນາະ. ໄປຕາມທາງເຫັນງູຂ້າມທາງ ພັດໄປເຫັນເຂົ້າປາກຄຸນຂີ້ອີກ ມີແມງວັນຕອມອີກ. ອັນນີ້ນີ້ແລ້ວລະບໍ່? ນີ້ຍັງຕິ? ອັນນີ້ຍັງເນາະ. ຄັນອັນນີ້ໃຫ້ຍັງແລ້ວ ອັນນັ້ນເດີ ເບິ່ງ ຍັງແຕ່ແມ່ເຖົ້າມີອັນນີ້. ບາດນັ້ນເຮົາຊິໄດ້ຊື້ດິນຈີ່ມາກໍ່ ຫຼືວ່າແມ່ນແຫຼະ ຄັນວ່າອິດມັນ ມານັ້ນມັນຢູ່ໝໍ້ນີ້ ພັນເທບນີ້ ຂົ້ວແລ້ວເຮົາສອງຄົນໄດ້ກິນ. ເຮົາຂົ້ວທີ່ອອກຂົ້ວ ໄປ ຢາສອງຄົນນີ້ບໍລິການເອງ. ບາດນັ້ນລາວ ອັນນັ້ນອ້າຍເດ້ ອັນນີ້ຊົ່ວຄາວຊື້ແຕ່ໄຟນະ. ບາດນັ້ນເຮົາໄດ້ເງິນໄດ້ຄຳແລ້ວ ໄປຊື້ອັນດິນຈີ່ຫັ້ນມາກໍ່ເຮັດຂອບມັນນະເນາະ. ອັນນີ້ມັນໄມ້ ມັນກະຢ້ານໄຟໄໝ້ນະ. ໂອ້ ໄໝ້ແທ້ນະ. ເອົາດິນຈີ່ມາກໍ່ເຮັດບ່ອນດັງໄຟ. ເຮັດຊົ່ວຄາວ ເຮັດຊົ່ວຄາວກ່ອນ. ຕິກເອີຍ ມາເອົາໄຂ່ແມ່ນ້ອງ ເອົາໄຂ່ ເອົາໄຂ່. ມາ ພີ່ນ້ອງເອີຍເນາະ. ນີ້ໄຂ່ພີ່ນ້ອງເອີຍເນາະ ດີແທ້ ເອົາຖ້ວຍເອົານັ້ນມາໃສ່ພຸ້ນລະອັນກ່ອນເນາະ ໜຶ່ງ ສອງ ສາມ ສີ່ ໂອ້ ມີຢູ່. ມາ ຈັບອັນນີ້ພໍກັນກໍໄດ້ ເອົາ ສີ່ແຕະ ມີສີ່ແຕະເນາະ ໜຶ່ງ ສອງ ສາມ ສີ່ ຄອບຄົວມີຢູ່ຫ້າ ຊັ້ນເຮົາກະເບິ່ງ ຄອບຄົວອັນແມ່ເຖົ້າ ສອງແມ່ເຖົ້າຫັ້ນ ຜູ້ໃດກໍມາ ໄອ້ຄູນມາເອົາມາ. ເອົານ້ອງໄກ່ ນ້ອງໄກ່ ອ່ະ ນ້ອງອັນນັ້ນເດີ ນ້ອງຍົກເອົາແຕະໜຶ່ງ ໂດຍ ແຕະໜຶ່ງ ເອົາແຕະໜຶ່ງ ແຕະໜຶ່ງເດີ ໂດຍ ແຕະໜຶ່ງ ໄປ ແຕະສອງ ໄປ. ນີ້ມັນຂີ້ນົມໝົດແລ້ວ. ໄອ້ຄູນ ໄປ ອັນນີ້ລະແມ່ນແບ່ງໃຫ້ອັນທາງນາງຕິກກັບອັນນັ້ນຫັ້ນເນາະ ອັນນີ້ໄປໄວ້ເຮືອນໃຜເຮືອນມັນເດີ ໄປໄວ້ເລີຍ ຕິກເດ້ ບໍ່ເອົາມາ ບໍ່ເອົາມາ ແລ້ວແມ່ເຖົ້າອັນບັດນັ້ນເຮົາຄ່ອຍອັນກິນແຕ່ລະມື້ ເຮົາແບ່ງກັນເນາະອ້າຍເນາະ. ໄວ້ເຂົາເຈົ້ານີ້ ແບ່ງຈັດສັນກັນພີ່ນ້ອງເອີຍ. ຍັງອັນຄຳນ້ອຍກັບນາງຕິກ ເອົາເຂົ້າຄົນລະເຄິ່ງເລີຍ ຄົນລະ 15 ໜ່ວຍບໍ່? ນ້ອງຕິກ ນ້ອງມີຖ້ວຍບໍ່? ເອ ຕິກ ເອົາໄວ້ນຳຂ້ອຍອີ່ຫຼີຫຼືບໍ່ ຫຼືວ່ານ້ອງຊິຕົ້ມກິນເອງ? ຕິກ ຕິກເອີຍ ເອົ້າ ຕິກໄປໃສແລ້ວ? ຄືບໍ່ມີຮອດເກີບ ຕິກ ອ້າຍຂີ້ຄຸຍກະດອກ ຕິກເອີຍ ຕິກຢູ່ບໍ່? ອໍ ພຸ້ນ ນີ້ ພາເທີ ເນາະ ນ້ອງຊິຕົ້ມກິນເອງ ຫຼືວ່າໃຫ້ເຂົາເອລີຕົ້ມໃຫ້ກິນ? ກິນນຳກັນ ຊັ້ນເອົາໄປໄວ້ພຸ້ນເລີຍຊັ້ນນະເນາະ. ໄປຫຍັງໄອ້ບຸນຫຼອດ? ຮະ ລຸກໄປຫຍັງວະ? ອ້າ ລະສຳເບັດ ຊັ້ນເອົາໄປໄວ້ນຳເຂົາເອລີເນາະ. ອີ່ພໍ່ເອົາໄຂ່ນີ້ໄປໄວ້ນຳເອລີເດີ ແລ້ວກິນນຳກັນເນາະ. ພີ່ນ້ອງ ໄປໄວ້ພີ້ເນາະ. ບໍ່ ຄັນເຂົ້າເຢັນຫຼາຍ ເຮົາກໍອຸ່ນແຕ່ເຂົ້າເຢັນກ່ອນກໍໄດ້. ເຄີຍ ອັນໃສ່ໄຂ່ນ້ອງນະ. ໂອ້ ບໍ່ໄດ້ ເອົາໄວ້ລຸ່ມພີ້ແມ່ ຂອງກິນເອົາໄວ້ລຸ່ມພີ້ ເອົາໄວ້ລຸ່ມພີ້ໄວ້ ເຮັດມາ ເຮັດ ອ້າຍຊິບອກ ເຮົາພະຍາຍາມເອົາໄວ້ລຸ່ມພີ້ ຢູ່ເທິງມື້ໜຶ່ງມັນແຕກແລ້ວມັນໝົດຂຶ້ນລະ ຮຽນເອົາ ບໍ່ເລິງເຮົາກໍຮຽນເອົາ. ອັນນີ້ນີ້ຊິໄດ້ເປັນຂອງນາງຕິກເດີນີ້ເດີ ຂອງນາງຕິກ ລາວເວລາຄົວແລ້ວກໍໃຫ້ນາງຕິກກິນນຳເດີ. ພີ້ ເອົາມາໄວ້ລຸ່ມພີ້ໄວ້ ເອົາມາໄວ້ລຸ່ມພີ້ ໄວ້ໃນ ຈະໄວ້ຫຍັງຢູ່ເທິງພຸ້ນ ບໍ່ ເອົານ້ອງກໍຍ່າງລົງລຸ່ມພຸ້ນແໝ ເຂົ້າໃຈບໍ່? ເອົາໄວ້ລຸ່ມ ອັນນັ້ນຢູ່ເທິງ. ຂອງກິນນະທຸກຢ່າງນະເອົາໄວ້ເຮືອນຄົວໝົດ ມີເຮືອນຄົວລະ ຊັ້ນເຂົາຊິເຮັດເຮືອນຄົວໄວ້ເຮັດຫຍັງ? ພາກັນໄວ້ຫຍັງຢູ່ເທິງ? ເຢະ ໂອ້ ອຳໜຶ່ງເມີແທ້ໂອ້ ເຢະມືສະເໝີ. ເອົາໄວ້ທຸກຢ່າງ ເອົາໄວ້ເຮືອນຄົວເດີບັດນີ້ເດີ ເຮືອນຄົວເຮົາໃຊ້ໄດ້ແລ້ວເດ້ ບໍ່ແມ່ນວ່າແຕ່ກີ້ເຮົາໃຊ້ບໍ່ໄດ້. ອັນນີ້ກໍເປັນຂອງສາວຕິກ ແລ້ວກໍຂອງຄຳນ້ອຍ ລະແບ່ງເຄິ່ງໜຶ່ງໃຫ້ລາວເລີຍເດີ. ອັນນີ້ເປັນ 15 ໜ່ວຍ ໃຫ້ຂອງອັນຄຳນ້ອຍເອົາໄວ້ກິນເທິງ. ນີ້ເນາະ ເອົາໄວ້ແຈງກໍໄດ້ນະ. ໄປແຈງເອົາ. ນັ້ນນີ້ ໂອ້ ຖ້ວຍບ່ວງ ຖ້ວຍຊາມນີ້ມັນຮອດຍາມຂຶ້ນເຮືອນໃໝ່ອາດຊິແບ່ງໃຫ້ກັນໃຫ້ມັນສະເໝີກັນເດີ ໃຫ້ນ້ອງເຂົ້າໃຈວ່າບໍ່ແມ່ນຂອງນ້ອງຜູ້ດຽວເດ້. ໂດຍ. ຮອດຍາມນັ້ນເຮົາແບ່ງໃຫ້ມັນສະເໝີກັນ. ແມ່ນໆ. ສົມມຸດວ່າພາເຂົ້ານີ້ ເຮົາກໍໄດ້ອັນເຮືອນລະອັນ. ໂດຍ. ບໍ່ແມ່ນວ່າອັນນີ້ສາມສີ່ອັນ ຈະເປັນຂອງຕົວເອງໝົດ ບໍ່ແມ່ນ ໃຫ້ເຂົ້າໃຈກັນນີ້ ໝໍ້ຄືກັນ. ນີ້ໝໍ້ຄືກັນເນາະ ໝໍ້ນີ້ກະຊິເບິ່ງ ໃຫ້ມັນມີຜູ້ລະອັນ ຜູ້ລະອັນຫັ້ນນະ ເລື່ອງແຕ່ງຢູ່ກິນ ຄັນເຮົາມີຫຼາຍມັນກະຫຼາຍໂພດຊື່ໆເນາະ ມັນຫົກ. ແມ່ນ ບໍ່ລອດລ້າງ. ແມ່ນໆໆໆ. ໂອ້ ອັນນີ້ສ່ຳງາມເລີຍເດ້ ນ້ອງເຮັດງາມ ແຕ່ຜູ້ອື່ນ ນ້ອງເຮັດ ທີ່ສຸດນ້ອງ ນ້ອງເຮັດຄົນດຽວນີ້ນະ. ງາມໆໆ ແນວນີ້ໃຫ້ດີເດ້ ແນວນີ້ດີ. ປ້າເນາະ ເຂົ້າຈຸນັ້ນເນາະ ບໍ່ເຮັດຄືນ້ອງເນາະ. ອໍ ເບິ່ງ ອັນນີ້ບັດຂຶ້ນເຮືອນກ່ອນ ບັດຂຶ້ນເຮືອນກ່ອນ. ເອີ ອັນໂຕວີເຂົ້າ ອັນນີ້ນະ ສາວຕິກກໍຍັງບໍ່ທັນໄດ້. ເອີ ແມ່ນໆເນາະ ບັດນັ້ນ ອັນຖ້າມັນໝໍ້ໜຶ່ງຄົບເບິດສູ່ເຮືອນ ຫຼືວ່າໃຫຍ່ເລີຍບໍ? ໄວ້ເລີຍ. ເອົາ ໄວ້ ເອົາໄປເລີຍ. ເອົາ ຊັ້ນນະ ເອົາໃຫ້ສາວຕິກກ່ອນ. ນີ້ ອັນນີ້ກໍຄື ເອົາໄວ້ອັນ ໄວ້ປົງເຂົ້າເດີ. ເຂົ້າສາວຕິກ. ເອົາເກາະໄວ້ເດີ ເກາະໄວ້ໜ້າເຮືອນຫັ້ນ. ເກາະເຫຼັກຕະປູຫັ້ນໄວ້ນີ້. ອັນນີ້ກໍຄືໄດ້ຮັບການຊ່ວຍເຫຼືອຈາກອັນກຸ່ມ ນຳກັນໝົດນີ້ເນາະ. ອີ່ມບຸນເມດຕາທຳເນາະ. ເອົາເກາະໄວ້ໜ້າເດີນ້ອງເດີ. ຕໍ່ໄປວີເຂົ້າແລ້ວໃສ່ໂຕນີ້ເລີຍເດີ. ເກາະໄວ້ຟານແດ່. ວິທີນັ້ນ ບ້ານນັ້ນລາວເຮັດແນວນີ້ ຊອກ ຕອກເຫຼັກແນວນີ້ລະ ເລຍແນວນີ້ລະ. ເອີ ງ່າຍບໍ່ງ່າຍນີ້ເນາະ. ອັນນີ້ເຮົາໜຶ້ງເຂົ້າແລ້ວໃສ່ເດີ ໃສ່ ຕອກເຫຼັກຕະປູໃສ່ອັນໄມ້ແລ້ວກໍເກາະ. ບໍ່ແມ່ນໜຶ້ງເຂົ້າເອົາໃສ່ເດ້ ເວລາປົກເຂົ້າເຮົາເອົາໃສ່ຫັ້ນ. ເອີ ຄົນ ເຂົາເອົາຂີ້ດິນໃສ່ນີ້ ແລ້ວເຂົາ ບໍ່ແມ່ນແທ້ ເອົາຂີ້ດິນໃສ່ນີ້. ເອີ ເອີ ຫ້ອຍໄວ້ໄດ້ເລີຍ. ເອົາ ອັນນີ້ໄດ້ແລ້ວ ອັນນີ້ນະ ອັນນີ້ໄປໄວ້ຄອບຄົວເຈົ້າ. ໂອ້ ເອົາຂຽງກ່ອນ. ອໍ ເອົາຂຽງ. ເອີ ໃຫ້ເລີ່ມເປັນຮູບເປັນຮ່າງ ອັນໃດກໍໄດ້ເນາະ. ເອົາ ແນວນັ້ນລະພີ່ນ້ອງເອີຍເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.